ຄືວ່າພັດທະນາແທ້ ມີທາງຍ່າງ ເຮັດເອງບໍ່ ຫຼືວ່າທາງເທິງເຮັດໃຫ້ບໍ່? ອາຈານ ພະອາຈານລະເຮັດ. ໂອ້. ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນຊິພາພີ່ນ້ອງມາເບິ່ງໝູ່ບ້ານທີ່ວ່າ ອາດຈະຈັດໄດ້ວ່າເປັນໝູ່ບ້ານເສດຖີກະແມ່ນພີ່ນ້ອງເອີຍ ຢູ່ທາງຫຼັງບ່າວສົມບູນນີ້ລະ. ຈະພາທ່ານຜູ້ຊົມເຂົ້າໄປເບິ່ງວ່າຈັ່ງໃດຈັ່ງວ່າເອີ້ນໝູ່ບ້ານເສດຖີນະ ເຂົ້າໄປເບິ່ງນຳກັນເນາະ. ບ່າວສົມບູນຮ້ອງໝູ່ບ້ານບ້ານນີ້ເປັນບ້ານເສດຖີ ກໍຍ້ອນວ່າເບິ່ງເສັ້ນທາງເດີພີ່ນ້ອງເດີ. ອັນນີ້ແມ່ນເສັ້ນທາງໄປນາ ໄປທາງນັ້ນນັ້ນຈະບໍ່ມີບ້ານເລີຍເດ້ພີ່ນ້ອງນະ ຈະເປັນທົ່ງໄຮ່ທົ່ງນາ ແລ້ວກໍໄປອີກຈະມີຊົນລະປະທານ. ຂະໜາດທາງໄປນາເດ້ພີ່ນ້ອງເດີ ຍັງເປັນທາງປູຢາງນະ. ອັນນີ້ແມ່ນທາງໄປເບິ່ງນີ້ແມ່ນເຂົ້າໄປໃນບ້ານເດີພີ່ນ້ອງ. ບ່າວສົມບູນຊິຂີ່ລົດເຂົ້າໄປບ້ານ ແລ້ວກະເລາະເບິ່ງວ່າ ຖາມຕົ້ນປາຍສາເຫດວ່າ ບ້ານນີ້ນະ ເຂົາເຈົ້າເອົາເງິນເອົາທອງມາໃສນະພີ່ນ້ອງ ຈັ່ງວ່າສາມາດສ້າງພື້ນຖານໂຄງລ່າງໄດ້ ຢາກວ່າຄັກນະພີ່ນ້ອງເອີຍ. ບ່າວສົມບູນກໍຢາກຮູ້ຄືກັນພີ່ນ້ອງ ຢາກຮູ້ວ່າເຂົາເຈົ້ານະເຮັດທຸລະກິດອີ່ຫຍັງ ຫຼືວ່າເຮັດອີ່ຫຍັງນະພີ່ນ້ອງ ຈັ່ງວ່າມີເງິນມີຄຳຈົນວ່າປູທາງຍ່າງໄປນານະພີ່ນ້ອງເອີຍ. ທາງໄປໄຮ່ໄປນາກໍປູຢາງເລີຍ ອັນຄືພີ່ນ້ອງເຫັນນີ້ນະ. ອັນນີ້ກໍເຂົາເຈົ້າກໍຢູ່ໄຮ່ຢູ່ນາເດ້ນີ້ ເຮັດເຮືອນຢູ່ຕາມໄຮ່ຕາມນາເລີຍນີ້ ເພາະວ່າທາງເຂົາເຈົ້າມັນສະບາຍແລ້ວພີ່ນ້ອງ. ບາດນີ້ລະຊິພາພີ່ນ້ອງເຂົ້າໄປເບິ່ງໃນບ້ານເດີພີ່ນ້ອງເດີ ໄປເບິ່ງວ່າອັນໃນບ້ານເຂົາເຈົ້ານະ ມັນຊິສ່ຳໃດນະ ເສັ້ນທາງນະ ຂະໜາດຢູ່ທົ່ງນາ ເສັ້ນທາງກໍຍັງສ່ຳນີ້ເນາະພີ່ນ້ອງ. ເຂົ້າໄປເບິ່ງນຳກັນເດີພີ່ນ້ອງເດີ ເຂົ້າໄປທາງໃນບ້ານ. ອັນນີ້ນະ ໝໍ້ຊິຮອດໄດ້ບ້ານແລ້ວເດີພີ່ນ້ອງ ນີ້ ເຫັນບໍ່? ຂະໜາດວ່ານ້ຳຫ້ວຍນີ້ ເຂົາເຈົ້າຍັງເຮັດຂົວຈົມບັກງາມໆໃດ໋ ທາງເຂົ້າໄປບ້ານນີ້ນະພີ່ນ້ອງເອີຍ. ເຂົ້າໄປນີ້ນະ ບ້ານນີ້ກະໃຫຍ່ໃດ໋ພີ່ນ້ອງ ປະມານຢູ່ 300 ກວ່າຫຼັງຄາພຸ້ນລະ ບ້ານນີ້ເດີພີ່ນ້ອງເດີ. ຊິພາທ່ານຜູ້ຊົມເຂົ້າໄປເບິ່ງວ່າມັນແມ່ນບ້ານອີ່ສັງນະພີ່ນ້ອງ. ອັນນີ້ກະເປັນບ້ານທີ່ວ່າຂຶ້ນກັບເມືອງຈຳພອນນັ້ນແຫຼະ ແຕ່ວ່າສົມບູນຊິພາທ່ານຜູ້ຊົມເຂົ້າໄປເບິ່ງ. ສ່ວນຫຼາຍໝູ່ບ້ານເຂດເມືອງຈຳພອນນີ້ຈະເປັນບ້ານທົ່ງພຽງນະພີ່ນ້ອງ ເຂົາເຈົ້າມັກຢູ່ຕາມທົ່ງໄຮ່ທົ່ງນາ ຢູ່ແບບນາໃຜຜູ້ນັ້ນໄປປຸກເຮືອນແຖວບ່ອນນັ້ນນະ ຢູ່ກະແຈກກະຈາຍອອກໄປຕາມທົ່ງໄຮ່ທົ່ງນາ. ສ່ວນຫຼາຍໃນບ້ານແທ້ກະບໍ່ຄ່ອຍມີຄົນຢູ່ດອກ ເພາະວ່າເຂົາເຈົ້າສ່ວນໃຫຍ່ນີ້ເຂົາເຈົ້າກະເຮັດນາ ນາແຊງ ແລ້ວກະລ້ຽງເປັດລ້ຽງໄກ່. ຢູ່ນານີ້ຖືວ່າສະດວກສຸດນະພີ່ນ້ອງ ແລ້ວກັບການລ້ຽງເປັດລ້ຽງໄກ່ ຫຼືວ່າສ້າງເສດຖະກິດຄອບຄົວນີ້ນະ. ອັນນີ້ກະເຂົ້າມາເຖິງໃນບ້ານແລ້ວພີ່ນ້ອງ ສັງເກດເບິ່ງເຮືອນຊານກໍມີແຕ່ຫຼັງບັກໃຫຍ່ເດ້ ເຂົ້າມາທາງໃນບ້ານນີ້ ເຮືອນກະສ່ວນຫຼາຍກະແບບນີ້ນະພີ່ນ້ອງ ເປັນເຮືອນແບບທັງເທິງໄມ້ທັງລຸ່ມກໍ່ຕາລ່າງ ເຂົາເຈົ້ານິຍົມກັນທີ່ສຸດແຫຼະ ເຂດນີ້ ເຂດເມືອງຈຳພອນນີ້ພີ່ນ້ອງເອີຍ. ຖ້າແມ່ລາວຂາຍປີ້ງໄກ່ກັບປອກມະຂາມ. ອັນ ບໍ່ແມ່ ຖາມແດ່ ອັນ ບ້ານນີ້ຄືວ່າພັດທະນາແທ້ ມີທາງຍ່າງ ເຮັດເອງບໍ່ ຫຼືວ່າທາງເທິງເຮັດໃຫ້ບໍ່? ອັນ ອາຈານ ພະອາຈານລະເຮັດ. ໂອ້ ສະແດງວ່າໃນບ້ານນີ້ແມ່ນພະອາຈານກັນຫາປູໃຫ້ເບິດບໍ່? ໂດຍ. ໂອ້. ອັນນີ້ນະແມ່ນພະຄຸນຂອງພະອາຈານໃຫຍ່ເພິ່ນເດີ ພີ່ນ້ອງເດີ. ເພິ່ນປູຫົນທາງໃຫ້ສະເພາະບ້ານເກີດເມືອງນອນຂອງເພິ່ນ. ອັນນີ້ແມ່ນບ້ານອີ່ສັງອັນນີ້? ບ້ານຫຍັງເກາະແມ່? ບ້ານຄໍ້ ບ້ານຄໍ້ເດີພີ່ນ້ອງ ບ້ານຄໍ້ ເມືອງຈຳພອນ ແຂວງສະຫວັນນະເຂດ. ອັນຖືວ່າເປັນບ້ານໜຶ່ງທີ່ວ່າຫາທາງແດງນີ້ບໍ່ຈັກມີເລີຍເດ້ພີ່ນ້ອງນະ. ຄືອີ່ແມ່ເພິ່ນເວົ້າວ່າ ພະອາຈານກັນຫາອອກເຮັດທາງໃຫ້ເນາະແມ່ເນາະ. ໂດຍ. ປະຊາຊົນກໍອອກຊ່ວຍບໍ່? ຜູ້ອອກກໍເພິ່ນເຮັດອັນນັ້ນ ຄືເພິ່ນໄປສ່ວນປູນສ່ວນຊາຍ ເພິ່ນເຮັດຊື່ ມີແຕ່ເພິ່ນອອກ. ອອກຢູ່ສ່ວນນ້ອຍ ເປັນເງິນເປັນຄຳນີ້ເພິ່ນອອກຫຼາຍກວ່າເນາະ. ໂອ້ ມີແຕ່ເພິ່ນແລ້ວເຮັດ. ເສັ້ນທາງອອກໄປທາງນີ້ເດ້ຊະແມ່ ອອກໄປທາງທົ່ງນານີ້ ກັບເພິ່ນປູເບິດບໍ່? ຈັກບໍ່. ໂອ້ ໃຜ ເພິ່ນໄດ້ເຮັດ ເພິ່ນເຮັດແຕ່ເຂົ້າບ້ານແລ້ວ. ແຕ່ວ່າບ້ານນີ້ກະສະດວກສະບາຍນະພີ່ນ້ອງ ເພາະວ່າທາງໄປນາກະຍັງເປັນທາງຢາງນະ ຖືວ່າພິເສດກວ່າເຂດຊົນນະບົດ. ເຂດຊົນນະບົດໃນທາງ ຫຼືວ່າໃນເມືອງແທ້ໆກະ ບາງເສັ້ນກະຍັງມີທາງແດງຢູ່ນະ. ເສັ້ນທາງໂຕນີ້ນະປູເອງແມ່ນບໍ່? ທາງໄປນາ ຫຼືວ່າມີໂຄງການເພິ່ນຊ່ວຍບໍ່? ເອີ ໂຄງການເພິ່ນແຫຼະ. ກໍເຮັດອັນເດ້ ພວກເປັນນາຍແຂວງນີ້ກະ. ເສັ້ນທາງໂຕນີ້ນະ ເປັນເສັ້ນທາງຂອງປະຊາຊົນເຄິ່ງໜຶ່ງ ແລ້ວກະໂຄງການແບບວ່າເຂົາເຈົ້າເຮັດຄອງນະ ເຂົາເຈົ້າກະປູຢາງເຂົ້າມາບ້ານເລີຍເດີພີ່ນ້ອງ. ອັນນີ້ກະຖືວ່າດີເດ້ພີ່ນ້ອງເດ້ນະ. ນີ້ເດີພີ່ນ້ອງ ໃຜເຂົ້າມາບ້ານຄໍ້ກະມາອຸດໜູນເຖົ້າແມ່ຊ່ອຍແດ່. ລາວກະມີໄຂ່ລູກ ແລ້ວກະປີ້ງໄຂ່ລາດ ເຮືອນເຖົ້າແມ່. ແມ່ຊື່ຫຍັງເກາະແມ່? ແມ່ອັນນັ້ນ ແມ່ເກດ. ເຮືອນແມ່ເກດ ມີປີ້ງໄຂ່ລາດ ແລ້ວກະໄຂ່ລູກ. ແມ່ເກດເພິ່ນກະ ທາງນັ້ນເພິ່ນກະປອກໝາກຂາມນຳເດີພີ່ນ້ອງ ຂາມສົ້ມນີ້ລະ ປອກຂາຍໂລໜຶ່ງ 8000 ກີບ ໝາກຂາມສົ້ມ ໂລໜຶ່ງ 8000 ກີບ. ແມ່ສົ້ມລາວປອກໝາກຂາມນີ້. ເອົາ ຊິພາພີ່ນ້ອງເຂົ້າໄປເລາະເບິ່ງໃນບ້ານຕໍ່ອີກຈັກໜ່ອຍ ໄປເບິ່ງເສັ້ນທາງ ເບິ່ງພື້ນຖານໂຄງລ່າງຂອງບ້ານອີກ. ອັນນີ້ນະແມ່ນຈຸດໃຈກາງຂອງບ້ານພີ່ນ້ອງ. ພີ່ນ້ອງສັງເກດເບິ່ງ ທຸກຊອກທຸກມຸມ ຢາກວ່າເປັນເສັ້ນທາງທີ່ສະບາຍເບິດ ເສັ້ນທາງທີ່ວ່າປູຄອນກຣີດ ປູຢາງເບິດເລີຍພີ່ນ້ອງນະ. ນີ້ສັງເກດເບິ່ງ ອັນນີ້ແມ່ນຈຸດໃຈກາງຂອງບ້ານ. ຖືວ່າເປັນໝູ່ບ້ານທີ່ດີກວ່າເຂດໃນເມືອງກໍວ່າຢ່າງໜຶ່ງນະພີ່ນ້ອງ. ພີ່ນ້ອງສັງເກດເຫັນບໍ່? ໄປທາງນີ້ທາງຊອຍເຂົ້າວັດ ແລະມາທາງນີ້ທາງອອກໄປທົ່ງນານະພີ່ນ້ອງເດີ. ເຫັນບໍ່? ໃນບ້ານກໍຈະມີແຕ່ທຸກເສັ້ນທຸກຊອຍວ່າເປັນທາງຢາງໝົດເລີຍພີ່ນ້ອງເອີຍ. ນັບແຕ່ເສັ້ນທາງເລັກໆນ້ອຍໆ ຊິກແຊັກ ຫອມນ້ອຍຫອມໃຫຍ່ນີ້ ຄືຫອມນ້ອຍ ກະທາງຄອນກຣີດຄືກັນ. ຫຍັບມາເບື້ອງນີ້ເປັນທາງຫອມເຂົ້າເຮືອນ ທາງຊອຍນ້ອຍໆ ກະມີແຕ່ຄອນກຣີດເບິດ ຖືວ່າບໍ່ຢາກມີພື້ນຂີ້ດິນນະພີ່ນ້ອງເດີ. ລະອຽດຄັກແທ້ລະ ບ່າວສົມບູນຊິພາພີ່ນ້ອງຂີ່ລົດເລາະເບິ່ງເດີພີ່ນ້ອງເດີ ເລາະໃຫ້ຮອບໝົດບ້ານເລີຍ ໃຫ້ເບິ່ງທຸກໆຊອກທຸກໆມຸມເລີຍ. ອັນນີ້ນະແມ່ນທາງແວ່ເຂົ້າວັດພີ່ນ້ອງນີ້ ຊອຍແວ່ເຂົ້າວັດກະຄອນກຣີດຄືກັນພີ່ນ້ອງ. ນີ້ ທຸກໆຊອຍ ບ້ານນີ້ມີສອງວັດໃດ໋. ນັ້ນພີ່ນ້ອງ ເຂົາເຈົ້າມີດີເດ້. ປະມານຢູ່ 300 ຫຼັງຄາເດີພີ່ນ້ອງ. ນີ້ ຊອຍເຂົ້າບ້ານ ອັນນີ້ກໍດີ ທຸກຊອຍໃນບ້ານນີ້ຄອນກຣີດໝົດ ຈັດວ່າເປັນບ້ານເສດຖີນະພີ່ນ້ອງເອີຍ. ບ່າວສົມບູນຈັດໃຫ້ເລີຍວ່າເປັນບ້ານເສດຖີຂອງເມືອງຈຳພອນເລີຍ ຈັດອັນດັບໃຫ້ເລີຍ ເປັນອັນດັບໜຶ່ງເລີຍພີ່ນ້ອງເອີຍ. ພາພີ່ນ້ອງຂີ່ລົດອ້ອມເບິດບ້ານເລີຍນີ້ ອ້ອມເບິ່ງພື້ນຖານໂຄງລ່າງຂອງໝູ່ບ້ານຊົນນະບົດ ຢູ່ໃນເຂດເມືອງຈຳພອນ. ອັນນີ້ກໍເປັນວັດອີກພີ່ນ້ອງ ເພາະວ່າເຂົາເຈົ້າມີສອງວັດ ບ້ານນີ້ເປັນບ້ານໃຫຍ່ ມີສອງວັດ. ນີ້ເສັ້ນທາງເຂົ້າໄປວັດຕົວນີ້ ນີ້ ອັນນີ້ກໍເສັ້ນທາງຊອຍອອກທົ່ງນາ ກໍຄອນກຣີດ. ເບື້ອງນີ້ກໍເສັ້ນທາງຊອຍຄືກັນພີ່ນ້ອງ ຊອຍອ້ອມວັດ ເປັນເສັ້ນຄອນກຣີດ. ສັງເກດເບິ່ງບ້ານເຮືອນ ບ່າວສົມບູນຢາກວ່າດີກວ່າເຂດໃນເມືອງອີກ ເສຍແຕ່ວ່າບໍ່ມີຈຳນວນຄົນຢູ່ເທົ່ານັ້ນແຫຼະພີ່ນ້ອງເອີຍ. ບໍ່ມີຄົນຢູ່ໃນບ້ານນີ້ຊື່ ເພາະວ່າເຂົາເຈົ້ານອນໄຮ່ນອນນາເບິດນະ ເຂົາເຈົ້າຢູ່ນາສ່ວນຫຼາຍນະ ເຮັດນາແຊງເດ້ພີ່ນ້ອງ. ເຂົ້າໄປຊອຍນີ້ອີກ ຊອຍໄປວັດປ່າຕົວນີ້. ມາຊອຍນີ້ນະ ມັນຢາກສອດເຂົ້າທົ່ງນາພີ່ນ້ອງ. ນີ້ເດ້ ເປັນເສັ້ນທາງຊອຍສອດທົ່ງນາ ນີ້ ທາງນີ້ກໍທົ່ງນາ ແລ້ວທາງນີ້ກໍຈະເປັນທາງອອກໄປອີກເສັ້ນທາງໜຶ່ງ. ທີ່ຈິງແລ້ວບ້ານເຮືອນກໍມີຫຼັງນ້ອຍຫຼັງໃຫຍ່ສະຫຼັບກັນຫັ້ນແຫຼະ ແຕ່ວ່າເສັ້ນທາງນີ້ພີ່ນ້ອງເອີຍ ສຸດຍອດອີ່ຫຼີ. ບໍ່ມີດິນ ດຽວວ່າແທບວ່າບໍ່ຢາກມີດິນໃຫ້ຢຽບພຸ້ນລະ. ມາທາງນີ້ເປັນເສັ້ນທາງອີກເສັ້ນໜຶ່ງອີກນີ້ ນີ້ພີ່ນ້ອງ ທາງນີ້ກໍເສັ້ນໜຶ່ງອີກ ເສັ້ນຄອນກຣີດຄືກັນ. ເສັ້ນນີ້ບໍ່ຮູ້ວ່າເສັ້ນໄປໃສເດີພີ່ນ້ອງເດີ ຊິພາພີ່ນ້ອງໄປເບິ່ງນຳກັນວ່າເສັ້ນທາງນີ້ໄປໃສ. ຊິແມ່ນເສັ້ນທາງໄປນາອີກບໍ່ຈັກ ບ່າວສົມບູນກໍບໍ່ຮູ້. ອອກມາຈາກນອກບ້ານແລ້ວເດ້ພີ່ນ້ອງເອີຍ ມາທາງນີ້ເຂົາເຈົ້າເຮັດນາແຊງ ນີ້ ວິວງາມຫຼາຍ ເສັ້ນທາງຄອນກຣີດຕົວນີ້ກໍດີ. ບ່າວສົມບູນຈຶ່ງສາມາດເວົ້າໄດ້ວ່າເປັນໝູ່ບ້ານເສດຖີພີ່ນ້ອງເອີຍ. ນີ້ ມາທາງນີ້ນັ້ນ ເຂົາເຈົ້າເຮັດນາແຊງ ເສັ້ນຕົວນີ້ແຮງຂະໜາດເລີຍພີ່ນ້ອງ. ພູຄອນກຣີດລຽບຕາມແຄມນາເລີຍ ທົ່ງນາແຊງນີ້ ພູຄອນກຣີດເລີຍນະພີ່ນ້ອງເອີຍ. ຕົວນີ້ແຮງ ນັບວ່າເປັນທາງສະບາຍກວ່າທາງເສັ້ນທຳອິດອີກ. ເສັ້ນທຳອິດນີ້ວ່າປູຢາງທຳມະດາ ແຕ່ວ່າເສັ້ນນີ້ປູຄອນກຣີດເລີຍພີ່ນ້ອງເອີຍ ປູຄອນກຣີດລຽບນຳແຄມທົ່ງນາເລີຍ. ບໍ່ຮູ້ວ່າເຂົາເຈົ້າໄດ້ເງິນໄດ້ຄຳມາແຕ່ໃສນະ ເຂົາເຈົ້າອອກກັນແລ້ວກໍມີ ຍາທ່ານຢູ່ວັດນະ ອອກຊ່ວຍເຄິ່ງໜຶ່ງ ປະຊາຊົນອອກເຄິ່ງໜຶ່ງນະ. ນີ້ພີ່ນ້ອງ ເຂົ້າໄປໃນ ໂຕນີ້ເປັນວັດທີສອງອີກເດ້ ຄືຊິແມ່ນທາງເຂົ້າວັດພີ່ນ້ອງເອີຍ. ນີ້ ເພິ່ນ ພິ່ນບໍ່ໃຫ້ເຂົ້າ ປະຕູອ້ອມໄວ້. ແຕ່ສາວແຫຼບ່າວສຸຊິກັບເດີພີ່ນ້ອງເດີ ຊິກັບຄືນອອກເມືອ. ນີ້ ເສັ້ນທາງຄອນກຣີດລຽບກັບທົ່ງນາ. ຜູ້ໃດມີນາຢູ່ເຂດແຄມທາງຄອນກຣີດແບບນີ້ ໃກ້ບ້ານແບບນີ້ ກະຖືວ່າມີຄວາມສຸກສຸດຍອດແຫຼະໃນຊີວິດພີ່ນ້ອງເອີຍ. ເສັ້ນທາງໄປໄຮ່ໄປນາກໍສະບາຍ ມານາກໍມີເຂົ້າຂຽວໆ ມີໜອງນ້ຳ ລ້ຽງປາ. ອັນນີ້ແມ່ນສຸດຍອດຄວາມສຸກເດີພີ່ນ້ອງເດີ. ສຳລັບບ່າວສົມບູນພາທ່ານຜູ້ຊົມເລາະເບິ່ງບ້ານເສດຖີມື້ນີ້ກະເບິດສ່ຳນີ້ເດີພີ່ນ້ອງ. ຢ່າລືມກົດໄລກົດແຊ ແລ້ວກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ມື້ໜ້າບ່າວສົມບູນຈະໄປອີກບ້ານໜຶ່ງອີກ ທີ່ວ່າມີຊື່ສຽງທາງດ້ານການພັດທະນາຂອງຂອບເຂດເມືອງຈຳພອນເດີພີ່ນ້ອງ. ຢ່າລືມກົດໄລກົດແຊກົດຕິດຕາມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບ. ຂໍຂອບໃຈ.